ກາບສະຫວັດດີພໍ່ແມ່ພີ່ນ້ອງທັງຝັ່ງລາວ ແລະ ຝັ່ງໄທເນາະ. ມື້ນີ້ມາພົບພໍ້ກັບບ່າວເອທີຄືເກົ່າເນາະ. ດຽວບ່າວເອທີຊິພາທ່ຽວ ແລ້ວກໍມື້ນີ້ເອທີຊິໄປຫາໝາກໄມ້ເນາະ. ບໍ່ຮູ້ວ່າເຮົາຊິເຫັນຫຼືບໍ່ເຫັນເນາະ ໝາກໄມ້ ໝາກໄມ້ແຖວເຂດປ່ານີ້ແຫຼະ ປ່າເລົາ. ດຽວເຮົາຊິລອງໄປຫານຳກັນເລີຍໃນຄລິບເນາະ. ເບິ່ງຄລິບນີ້ໃຫ້ຈົບ ແລ້ວກະຈັ່ງຊິຮູ້ວ່າມັນເປັນໝາກໄມ້ອີ່ຫຍັງເນາະ. ເອທີຍັງທັນຮູ້ວ່າເຮົາຊິເຫັນຫຼືບໍ່ເຫັນເນາະ, ແຕ່ເຮົາມາລຸ້ນນຳກັນເລີຍ. ກຽມໄປເລີຍ. ໂອເຄ ຕອນນີ້ກໍໃກ້ຊິຮອດໄຮ່ເນາະ, ໄຮ່ເຂົາເຈົ້າເຮັດບ່ອນນີ້ ແຕ່ວ່າເຂົາຈູດມັນບໍ່ໄໝ້. ໃກ້ຊິຮອດໄຮ່ແລ້ວ ຮອດແລ້ວເນາະ, ບໍ່ແມ່ນໃກ້ເນາະ ຮອດແລ້ວ. ແລ້ວກໍເອທີຊິພາພີ່ນ້ອງມາເຂົ້າໃນປ່າເລີຍ. ນີ້ໃກ້ຊິຮອດແລ້ວ. ອັນນີ້ຄືໄຮ່ເຂົາເຈົ້າເນາະ, ແຕ່ເຂົາຈູດມັນບໍ່ໄໝ້. ແລ້ວກໍເຮົາຊິຍ່າງໄປກາຍໄຮ່ເຂົາເຈົ້ານີ້ ແລ້ວກໍຂຶ້ນເທິງ ແລ້ວກໍຮອດປ່າເນາະ. ແລ້ວຮອດປ່າແລ້ວເຮົາຊິໄປເບິ່ງໝາກໄມ້ເລີຍ ວ່າມັນມີໝາກໄມ້ອີ່ຫຍັງ. ໂອເຄ ຕອນນີ້ກໍຮອດສວນກາເຟແລ້ວເນາະ, ແຕ່ຍັງບໍ່ທັນເຫັນໝາກໄມ້. ດຽວຈັກໜ່ອຍເບິ່ງວ່າແຖວເທິງອາດຈະມີເນາະ, ເພາະວ່າປີທີ່ແລ້ວເຮົາກໍເຄີຍໄດ້ໄປຫາແຖວເຂດນີ້ເນາະ, ພົບໝາກໄມ້. ໂອເຄ ໄປກັນເລີຍ ເຂົ້າປ່າເລີຍ. ດຽວນີ້ກໍຮອດປ່າໄມ້ໃຫຍ່ໆແລ້ວເນາະ, ຮອດດົງແຫຼະ. ທາງນີ້ມີໝາກໄມ້ ໄປກັນເລີຍ. ເທົ່າໃດເນາະ ຊິມີບໍ່ໝາກໄມ້ນີ້? ໂອ້ ອັນນັ້ນກໍກົກຄືກັນເດ້ ແຕ່ມັນບໍ່ໝາກ ບໍ່ມີໝາກມັນ. ໄປຕໍ່. ເບິ່ງຄຸ້ນໆຢູ່ ຄືມີໝາກໄມ້ບ່ອນນັ້ນ ເຫັນກົກມັນແຫຼະ ແຕ່ມັນ ເຮົາເບິ່ງແລ້ວມັນບໍ່ເຫັນມັນມີໝາກຫັ້ນນະ. ແລ້ວກໍເຮົາຊິໄປເບິ່ງທາງເທິງອີກເບິ່ງ. ອັນເນາະ ເບິ່ງ ອັນນັ້ນກໍຄຸ້ນໆຢູ່ ຄືມີ. ໂອ້ ຫັ້ນເດ້ ແມ່ນບໍ່? ເອີ ແມ່ນແຫຼະ. ໄປ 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 ເບິ່ງເລີຍ. ເອົ້າ ຜູ້ນີ້ກໍເກັບແຫຼະ. ນີ້ເດ້ ຮອດແລ້ວໝາກໄມ້ ນີ້ໝາກໄມ້ ໝາກໄມ້ປ່າພີ່ນ້ອງ. ບໍ່ຮູ້ວ່າມັນເປັນໝາກໄມ້ອີ່ຫຍັງເນາະ ແຕ່ວ່າເຮົາເຄີຍກິນ ພາສາລາວເຮົາບໍ່ຮູ້. ນີ້ ພາສາເຮົາເອີ້ນເກຣນ ເກຣນ ນີ້ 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 ເປັນໝາກໄມ້ແບບນີ້ນີ້ ກິນຫວານພີ່ນ້ອງ. ຫວານ. ເບິ່ງຢູ່ກົກມັນ ໝາກຫຼາຍຂະໜາດ ຢູ່ກົກມັນ. ແຕ່ເຮົາຂຶ້ນມັນຢາກຍາກໜ້ອຍໜຶ່ງ ຂຶ້ນເອົາກໍໄດ້ ຂຶ້ນເອົາກໍໄດ້ເນາະ. ເຮົາຊິເກັບໄວ້ໃນກະຖົງເນາະ ເກັບສ່ຳເຮົາກິນພໍນີ້ແຫຼະ. ມາເບິ່ງນຳກັນເລີຍ ມາ ນີ້ ນີ້. ປະເພດນີ້ນີ້ ເອົາມາ ມາ ມາຖ່າຍໃກ້ໆນີ້. ກິນອັນນີ້ກໍໄດ້ ຫຼືວ່າເຮົາຊິ ແບບເຮົາຊິເອົານ້ຳມາລ້າງ ແບບເພື່ອບໍ່ໃຫ້ມັນເປື້ອນຫັ້ນນະ ມັນມີຂີ້ດິນແດ່ໜ້ອຍໜຶ່ງ ແຕ່ມັນບໍ່ເປັນຫຍັງດອກ ແຖວເຂດປ່ານີ້ມັນກະສະອາດຢູ່ແລ້ວຫັ້ນນະ. ສ່ວນນ້ອຍຄົນເຂົາຊິໄປຫາເນາະ ຊິໄປເກັບໝາກໄມ້ແບບນີ້ ຢູ່ແຖວເຂດປ່າມັນມີ ມັນບໍ່ຫຼາຍເນາະ ແຕ່ມັນມີບາງກົກ. ນີ້ໝາກໄມ້ອັນນີ້ ກິນແຊບ ກິນຫວານ. ບໍ່ຮູ້ວ່າແຖວບ້ານພີ່ນ້ອງເນາະ ວ່າມັນມີຫຼືບໍ່ໝາກໄມ້ແນວນີ້ເນາະ. ຢູ່ບ້ານອ້າຍທີກໍມີຢູ່ ແຕ່ມັນບໍ່ຫຼາຍໝາກໄມ້ອັນນີ້ນີ້ ໝາກໄມ້ແບບແຊບຫັ້ນນະ ມັນຕ່າງຈາກໝາກໄມ້ຕົວອື່ນ. ນີ້ ຕົວນົກກໍມັກກິນ ແຕ່ວ່າມື້ນີ້ຕົວນົກບໍ່ເຫັນ ຫຼືວ່າມັນຍັງນອນບໍ່ ຫຼືວ່າມັນຢູ່ໃສບໍ່ຮູ້ເນາະ. ແຕ່ວ່າຕັ້ງແຕ່ເຊົ້າໆນີ້ນົກມັນມາຫຼາຍຂະໜາດ ຕອນທ່ຽງນີ້ ເພາະວ່າມັນໄປທາງອື່ນແຫຼະ ບາງທີກໍມັນໄປກິນນ້ຳ ມັນບໍ່ມາກິນ. ໂອເຄເນາະ ສຳລັບຄລິບກໍຊິໄດ້ຈົບສ່ຳນີ້ກ່ອນ ແລ້ວກໍອ້າຍທີຊິເກັບໝາກໄມ້ກ່ອນເນາະ. ໂອເຄເນາະ ໃຜທີ່ເບິ່ງຄລິບນີ້ຈົບເນາະ ກໍຝາກກົດຕິດຕາມ ແລະ ກົດໄລກົດແຊແດ່ເດີ. ຂອບໃຈສຳລັບຄລິບນີ້ ແລ້ວກໍອ້າຍທີຊິເຮັດຄລິບຕໍ່ໄປໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ໂອເຄ ຂອບໃຈ ບາຍ.